ໂອ້ ລວດເລັວທັນໃຈ ທີມງານຊ່າງເພິ່ນນີ້ ມາຕິດຕັ້ງໃຫ້ແລ້ວມື້ນີ້. ຕິດສອງບານແລ້ວ ຄັກເລີຍບາດນີ້ເນາະ ທາສີເຂົ້າໄປແຈ່ມເລີຍ. ງາມເລີຍ. ງາມບໍ່? ຄັກບໍ່ຈັ່ງຊີ້? ງານເພິ່ນມາຮອດແລ້ວພີ່ນ້ອງ ຖືວ່າມື້ວານນີ້ເພິ່ນເມືອແປງໂຕນີ້. ເອົາ ປິ່ນ ເອົາ ປິ່ນໜ້າກັບປິ່ນຫຼັງໃສ່ກັນ ເອົາ ເຮັດມື້ນີ້ ເອົາ ເຮັດມື້ນີ້ ເອົາ ໂອເຄ. ໂອ້ ລວດເລັວທັນໃຈ ທີມງານຊ່າງເພິ່ນນີ້ ມາຕິດຕັ້ງໃຫ້ແລ້ວມື້ນີ້ ໄດ້ເລື່ອງ ໄດ້ເລື່ອງ. ນີ້ພີ່ນ້ອງ ບັນຍາກາດວິວດີອີ່ຫຼີເດ້ເນາະ ວິວງາມ ວິວຄັກເນາະ. ທີມງານເພິ່ນກໍມາແຕ່ເຊົ້າ 8 ໂມງພີ່ນ້ອງ ເພິ່ນມາຮອດເຮົາແລ້ວເນາະ ເພື່ອຈະມາຕິດຕັ້ງ ຖືວ່າໄວ ໄວ ມື້ນີ້ໜ້າຈະໄວ. ເພິ່ນເອົາສັງກະສີ ເອົາຫຍັງມາພ້ອມ ເຮົາກະກຽມມາພ້ອມ. ອ້າວ ເພິ່ນແປງມາໃໝ່ແລ້ວພີ່ນ້ອງ ມາເຮັດວານນີ້ແປງຮຽບຮ້ອຍແລ້ວ. ແປງມາໃໝ່ພີ່ນ້ອງ ມາຕິດບານໂຕນີ້. ຕິດບານນີ້ຕອນເຊົ້າແລ້ວ ເພິ່ນກະເອົາເງິນເມືອເລີຍ ສະບາຍໆເລີຍພີ່ນ້ອງ. ນີ້ທີມງານຊ່າງເຮົາກຳລັງເລັ່ງທາຢາແນວໄປພ້ອມ ຢາແນວຢາຫຍັງເນາະ ເພື່ອໃຫ້ມັນສະອາດດີ. ຈຳແລ້ວ ຈຳແລ້ວ. ນີ້ຕິດບານທີສອງພີ່ນ້ອງ ປະຕູມ້ວນໂຕທີສອງ. ເອົາໄດ້ ບໍ່ຄາວຽກເລີຍ ວຽກຢູ່ ວຽກກະຄາຢູ່ ໂຕນີ້ ໄດ້ ກົກໄມ້ເອົາໄປ ມາໃກ້ໆພີ້. ນີ້ ມື້ວານນີ້ບໍ່ໄດ້ເຫັນຊະເນາະ ເຂົາເຈົ້າມາຕິດຕັ້ງເນາະ. ມື້ນີ້ໄດ້ເຫັນແລ້ວມື້ນີ້ ທີມງານຊ່າງມາຕິດຕັ້ງໃຫ້. ເຈົ້າເບິ່ງເອົາດີໆ ເບິ່ງເອົາປະມານເທົ່າໃດເນາະ. ບໍ່ແມ່ນຂອງງ່າຍເດ້ທິດາເອີຍ ພຸ້ນ ເພື່ອຊິຕິດນີ້ ມັນໜັກເດ້. ເຈົ້າບໍ່ແປ້ນ ມີບໍ່ແປ້ນນະ? ແປ້ນຮອງ. ນີ້ເດ້ແຜ່ນນີ້ພໍດີນີ້ ໄດ້ບໍ່? ແລ້ວກໍໄດ້ບໍ່? ເອົາ ເລືອກເອົາ. ມີແປ້ນຮອງເອີຍ ຢຽບພໍນີ້ ຍັງສະດວກສະບາຍ. ປູ ບໍ່ເປັນຫຍັງ. ເດ້ ນີ້ ອັນນີ້ຄືຊ່າງຊຳນານງານ ເພິ່ນມາເອງ. ຕິດສອງບານ ເຂົ້າທີ່ເຂົ້າທາງແລ້ວພີ່ນ້ອງ ຄືໆເລີຍເດ້ບັດນີ້ເດ້ເນາະ. ອັບເດດລ່າສຸດ ບ້ານສອງສາວໃສ່ປະຕູມ້ວນແລ້ວມື້ນີ້ເນາະ. ນີ້ ບໍ່ຟ້າວດຶງລົງເດ້ ຢ່າໄປດຶງເດ້ ເພາະເຫັນວ່າເຂົາເຈົ້າເຕັງຢູ່ເທິງ ໄປດຶງລົງນັ້ນໃນສ້າງຕົກແລ້ວບໍ່ແຮງແລ້ວ. ໄປ ຖືວ່າລວດເລັວທັນໃຈພີ່ນ້ອງ ມື້ນີ້ໃສ່ສອງບານ. ນີ້ ສົ່ງເຂົາ ສົ່ງເຂົາ. ເກືອບຈຸເນາະ. ເມີນ. ຢ້ານຫຍັງ? ໃນຫ້ອງຄືນີ້ເນາະ. ບານສອງບານ. ນີ້ເອົາຂີ້ຫີນມາໃຫ້ເພິ່ນແດ່ ໄດ້ບໍ່? ໂອເຄລະ ໄດ້ລະ ເປັນຫ້ອງນັ້ນ ບໍ່ໄດ້ລະ ເພິ່ນເອົາຕົວຫ້ອງນັ້ນມາລະ ຫ້ອງລະເພິ່ນຈັ່ງຈອດເດ້ ມັນເປັນແບບນັ້ນ. ນີ້ຕິດໃສ່ສອງບານກໍງາມແລ້ວບັດນີ້ ຄັກເລີຍ. ບໍ່ໄດ້ຮຽນ. ເບິ່ງໄກໆ ພີ່ນ້ອງ ຕິດສອງບານລຽບຮ້ອຍ. ໂອ້ ເດັ່ນເລີຍບັດນີ້ ໂດດເດັ່ນງາມຫຼາຍເນາະ. ນີ້ເຮົາແນມເຂົ້າໄປ ເຮົາກໍຈະເຫັນບານປະຕູໂດດເດັ່ນ ສີງາມ ພີ່ນ້ອງ. ຕິດສອງບານແລ້ວຄັກເລີຍບາດນີ້ເນາະ ທາສີເຂົ້າໄປແຈ່ມເລີຍເນາະ ແຫຼມເລີຍ ແຫຼມເລີຍ. ນີ້ ອັນນີ້ຄືທາງດ້ານໜ້າບ້ານພີ່ນ້ອງ ແຕ່ຕາເວັນມັນຢູ່ຟາກຕາເວັນຂຶ້ນ ມັນກໍເລີຍເຮັດໃຫ້ເຮົາບໍ່ເຫັນພາບຊັດເຈນ ຫຼືວ່າມຸມມືດໆດຳໆໜ້ອຍໜຶ່ງ. ນີ້ ແຕ່ທີ່ຈິງຕິດສອງບານແລ້ວງາມເລີຍເດ້ນີ້. ນີ້ນະ ເປັນວາສະໜາຂອງນ້ອງໆແທ້ໆເລີຍ ຕິດສອງບານແລ້ວ. ນກຳລັງຕິດຕັ້ງໃຫ້ ມາແຕ່ເຊົ້າມື້ນີ້ ທີມງານຊ່າງ. ໃສ່ແວ່ນຕາເດ້. ກຳລັງເຂົ້າ ກຳລັງເຂົ້າ. ກຳລັງເຂົ້າບານປະຕູ. ຂ້າງນອກຄືວ່າຫ້ອງທີສອງຕົວນີ້ເນາະ. ຖືວ່າເປັນຮູບເປັນຮ່າງ ເລັ່ງງານສຸດໆເລີຍພີ່ນ້ອງ. ມາເບິ່ງທາງດ້ານຫຼັງ ດ້ານຫຼັງເພິ່ນກໍກໍ່ຝາຊາວ ເທຄານ ທັບຮຽບຮ້ອຍເນາະ ຄົນເຫຼັກຄົນຫຍັງໃສ່ທີ່ໆ ຮຽບຮ້ອຍແລ້ວ. ຫ້ອງນ້ຳຈະຢູ່ທາງດ້ານນີ້ເນາະ ເປັນທັງຫ້ອງນ້ຳ ເປັນທັງຫ້ອງອາບ ເຮົາກໍຈະເປັ່ງນ້ຳອອກນອກ ອອກໄປພຸ້ນແຫຼະ ນອກພຸ້ນແຫຼະ ໃສ່ສວນມັນ ຫຼືວ່າເຮົາຈະເຮັດຄອງທາງດ້ານຂ້າງນີ້ໄປ ໃຫ້ມັນອອກທາງດ້ານພຸ້ນເນາະ. ແລ້ວຫ້ອງນ້ຳກໍຊິຢູ່ລະຫວ່າງນີ້ ເວລາເຮົາໄຂຕູ້ ເຮົາຈະໄຂທາງດ້ານນີ້ເນາະ ໄຂທາງດ້ານນີ້ອອກມາ ເຂົ້າໄປປຸບ ຫ້ອງອາບ ອາບຢູ່ພຸ້ນກໍໄດ້ ແຕ່ບ່ອນຫ້ອງໂຖສ້ວມເຮົາຈະຢູ່ທາງດ້ານພີ້ ເພື່ອຈະບັງເນາະ ບໍ່ໃຫ້ມັນຕິດທາງພຸ້ນເດ້ ຈະບັງທາງຝາຂ້າງພີ້ໄວ້. ນີ້ແຫຼະຫ້ອງຄົວຕິດຫ້ອງນ້ຳ ຈະຢູ່ທາງດ້ານຫຼັງ ດ້ານຂ້າງນີ້ເທຮຽບຮ້ອຍແລ້ວທາງນີ້ເນາະ ມີແຕ່ມື້ອື່ນເຂົາເຈົ້າກໍກໍ່ເລີຍ ກໍ່ຂຶ້ນເລີຍ ແລ້ວກໍເທທັບຄານເທິງເນາະ. ທາງດ້ານລຸ່ມນີ້ກໍ ທາງຂ້າງນີ້ກໍຊິເປັນເຮັດຈົງປ່ອງໄວ້ ດຽວເຮົາຈະຈອດເຫຼັກໃສ່ ເພື່ອຈະໃຫ້ມັນລົມຊອດເຂົ້າມາ ໃຫ້ໃກ້ຊິສຳເລັດແລ້ວເນາະ ທິດາເນາະ. ໂດຍ. ຄວາມຝັນໃກ້ເປັນຈິງແລ້ວເນາະ. ເປັນຈິງແລ້ວ. ຄວາມຝັນໃກ້ຈະເປັນຈິງເຂົ້າມາທຸກມື້ທຸກມື້ແລ້ວພີ່ນ້ອງເນາະ. ທຸກວັນທຸກວັນ. ມື້ນີ້ກໍແມ່ນທີມງານຊ່າງມາຕິດຕັ້ງໃຫ້ຮຽບຮ້ອຍເນາະ ກໍຄືຕິດຕັ້ງປະຕູມ້ວນພີ່ນ້ອງເນາະ ສອງບານຮຽບຮ້ອຍເລີຍ ສະດວກສະບາຍ. ມື້ນີ້ກໍຊິເຂົ້າບານປ່ອງຢ້ຽມເນາະ ປ່ອງຢ້ຽມໃຫ້ສຳເລັດພາຍໃນມື້ນີ້. ສາມສາວເພິ່ນກໍໃກ້ຊິໄດ້ຢູ່ເຮືອນງາມໆແລ້ວພີ່ນ້ອງ ຕິດ ອີກ 10 ປາຍວັນຈະໄດ້ຢູ່ແລ້ວ. ອີກປະມານ 10 ປາຍມື້ເນາະ. ໂດຍ. ຄາດວ່າຈະໄດ້ຢູ່ເພິ່ນວ່າເນາະ. ມັນແລ້ວແລ້ວນີ້ ຂຶ້ນເຮືອນແລ້ວຊິມາຢູ່ພີ້ເລີຍບໍ່? ໂດຍ. ຮະ ຍ້າຍມາເລີຍບໍ່? ໂດຍ ຍ້າຍເລີຍ. ແມ່ເຖົ້າບໍ່ຄິດຮອດບໍ່ ຍ້າຍມາຢູ່ພີ້? ຄິດຮອດມາ. ຄິດຮອດ. ສົງໄສແມ່ເຖົ້າຄືຊິມານອນພີ້ຢູ່ນຳເນາະ. ຮະ ຈະມານອນນີ້. ແມ່ເຖົ້າຊິມາຢູ່ພີ້ບໍ່? ໂດຍ. ເພິ່ນວ່າຊິມາຢູ່ພີ້ບໍ່? ຄັນຄິດຮອດລາວມານອນຢູ່ ແຕ່ວ່າຢູ່ເລີຍບໍ່ໄດ້ ຮີດ. ຢູ່ບໍ່ໄດ້ເນາະ ຕິດຮີດ. ໂດຍ. ຕ້ອງທ່ຽວໄປທ່ຽວມາ. ໂດຍ. ເອີ ຄັກແທ້ກໍມີຜູ້ເຖົ້າແລ້ວຢູ່ນຳຈັ່ງອຸ່ນໃຈເນາະ. ຜູ້ເຖົ້າມານອນຢາມ ທ່ຽວໄປທ່ຽວມານັ້ນລະ ໃກ້ໆໜຶ່ງເນາະ. ໂດຍ. ເອົາ ໄປ ເຂົ້າໄປເບິ່ງທາງດ້ານໃນ. ໂອ້ ເບິ່ງເພິ່ນເຮັດຊິແລ້ວລະ. ຢູ່ໄດ້ລະບັດນີ້ ແຕ່ນີ້ເພິ່ນເລີ່ມຕີຮູໝາຍລັອກໄວ້. ມາຕິດຕັ້ງໃຫ້ນ້ອງສາວເພິ່ນ. ເພິ່ນກຳລັງໝາຍບ່ອນໄວ້ໄລ່ກອນເນາະ ລັອກປະຕູທັງສອງສົ້ນ ເວລາຍາມນັ່ງຍາມນອນ. ງາມບໍ່? ເພິ່ນຕິດຕັ້ງແລ້ວລະ. ງາມເລີຍ. ງາມບໍ່? ໂດຍ. ຄັກບໍ່ຈັ່ງຊີ້? ເຮົາຈະໄປແນມເດີ ຕົວນັ້ນເດີ. ໄຟເດ້ຕົວນັ້ນນະ. ມັນເປັນກະແສເດ້ເນາະ. ແຕ່ໂຕນີ້ນີ້ເພິ່ນຊິເອົາແຜ່ນອາລູຊິງມາແລ້ວ ໂຕນີ້ເນາະ. ເພິ່ນຊິຕິດອັດໝົດເນາະ ເພື່ອປ້ອງກັນຂະໂມຍ ຂະໂມຍ ໂຈນຂະໂມຍກາງຄ່ຳກາງຄືນ. ຢ້ານຂະໂມຍລັກເຂົ້າມາຫາສາມສາວ ຕອນກາງຄ່ຳກາງຄືນ. ຢ້ານຂະໂມຍລັກມານອນທີ່ນີ້. ເນາະ ເຮັດໃຫ້ສຳເລັດເລີຍ. ຖືວ່າເພິ່ນຕິດບານປະຕູທັງສອງບານປະຕູມ້ວນນັ້ນແມ່ນຖືວ່າສຳເລັດແລ້ວ. ແຕ່ຕອນນີ້ເຮົາຊິເຮັດອັນເອົາສັງກະສີນີ້ ເຮົາສັ່ງມາຂະໜາດ 80 ບໍ່ຮອດແມັດເນາະ 80 ເຊັນ ເຮົາຈະມາຕິດເພື່ອປ້ອງກັນເຂົ້າກັນຂະໂມຍ ເຮັດໃຫ້ມັນສີມັນງາມເລີຍ. ກໍເລີຍຫາທີມງານຊ່າງເພິ່ນເຮັດເລີຍເນາະ. ເພິ່ນຮັບເໝົາເຮັດທັງປະຕູມ້ວນ ທັງປະຕູມ້ວນ ແລ້ວກໍທັງໂຕປິດນີ້ເລີຍພີ່ນ້ອງ. ເຮົາໃຊ້ເຫຼັກຈອດເອົາທັງສອງຂ້າງເນາະ. ເພາະວ່າທີມງານຊ່າງອຸ້ມກະມີວຽກຫຼາຍຢ່າງ. ນີ້ທາງດ້ານນີ້ກະເພິ່ນກຳລັງເຂົ້າປະຕູ. ປິດປະຕູຮຽບຮ້ອຍ ໃສ່ໄລ່ໃສ່ກອນນີ້ຄັກແນ່ເນາະ ລະອຽດຈົບງາມ ຄວາມເປັນລະບຽບເນາະ. ຕົວນີ້ເຮົາຈອດແລ້ວກໍຈະເອົາສັງກະສີຕີອັດ ກໍຈະບໍ່ເຫັນແລ້ວເນາະ ກໍຈະຈົບງາມເລີຍລະ. ເຮັດກັນໄວ້ເພື່ອວ່າຂະໂມຍຫຍັງຕ່າງໆເດ້ພີ່ນ້ອງເນາະ ເຮົາຕ້ອງຈອດຄັກໆ. ປະຕູມ້ວນໃສ່ສອງຂ້າງກໍງາມ ງາມເລີຍເນາະພີ່ນ້ອງເນາະ. ກໍຊິປະມານນີ້ ປູກໍຊິແລ້ວລະ ຍັງແຕ່ທາສີນະ. ທາສີເສັດສິ້ນກໍຖືວ່າໂອເຄເລີຍ ກໍຊິປະມານນີ້ພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ຄືອັບເດດລ່າສຸດບ້ານຂອງສາມສາວ ຫຼືວ່າສາມໃບເຖົາເພິ່ນເນາະ ເຊິ່ງວ່ານ້ອງແກ້ວຕາເພິ່ນກໍບໍ່ສະບາຍ ແລະ ມື້ນີ້ໃນຄລິບວິດີໂອນີ້ ທີມງານ ເພິ່ນເດີນທາງມາຕິດປະຕູມ້ວນ ແລ້ວກະຕົວທີ່ວ່າມັນເປັນປ່ອງນັ້ນ ທຳອິດຊ່າງອຸ້ມວ່າເພິ່ນຈະເອົາແຜ່ນຢິບຊຳ ແຜ່ນຫຍັງໃສ່ເນາະ ຫຼືວ່າເອົາແຜ່ນທີ່ເພິ່ນຕີເພດານນີ້ໃສ່ ແຕ່ວ່າພໍດີເຮົາມາເບິ່ງຄວາມເປັນຈິງແລ້ວ ເຮົາກໍເລີຍໃສ່ເອົາແຜ່ນອາລູຊິງນັ້ນຕັດມາ ແລ້ວກໍໃສ່ຕິດຈອດເລີຍ ເພື່ອຈະບໍ່ໃຫ້ເຫັນໂຕທາງດ້ານເທິງນັ້ນ ເພາະວ່າເຮົາຢ້ານໂຈນ ຢ້ານຂະໂມຍ ຢ້ານຫຍັງຕ່າງໆ ໃນອະນາຄົດເບື້ອງໜ້າ ເຮົາກໍເລີຍໃຫ້ຈອດຕິດ ເຮັດແບບແໜ້ນໜາຖາວອນເລີຍ. ອັນນີ້ຄືຄວາມຄືບໜ້າລ່າສຸດເນາະ ກຳລັງເຮັດປະຕູມ້ວນເສັດ ແລ້ວກໍກຳລັງເຂົ້າບານປະຕູ ຕໍ່ໄປກໍຊິເຮັດຫ້ອງນ້ຳ ແລ້ວກໍທາສີ ແລ້ວກໍຖືວ່າປິດຈັອບໄດ້ທ່ານຜູ້ຊົມເອີຍ. ຫ້ອງນ້ຳກັບເຮືອນຄົວນີ້ຖືວ່າປິດຈັອບທາງດ້ານຫຼັງເລີຍ ແລ້ວກໍເທກັນເປື້ອນນີ້ເນາະ ເທກັນເປື້ອນທາງດ້ານຂ້າງ ດ້ານໜ້າ ດ້ານຫຼັງນີ້ລຽບຮ້ອຍເສັດ ກໍຖືວ່າບ້ານຂອງສາມສາວກໍໃກ້ຈະເສັດສິ້ນ ຫຼືວ່າໃກ້ຈະເປັນຄວາມຈິງເນາະ ເຂົ້າມາທຸກມື້ທຸກມື້ເລີຍທ່ານຜູ້ຊົມເນາະ. ເອົາ ໂອເຄທ່ານຜູ້ຊົມເນາະ ດຽວມີຈັ່ງໃດບ່າວຕຸກຈະມາອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມອີກພາຍຫຼັງ. ສຳລັບຄລິບວິດີໂອນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ